ມາ ວິດີໂອນີ້ຂ້ອຍຊິພາມາສວນດອກຕາເວັນທີ່ງາມແບບນີ້ ທີ່ກວ້າງແບບນີ້ ທີ່ໃຫຍ່ແບບນີ້ ບໍ່ໄດ້ຕັ້ງຢູ່ໃສໄກເລີຍ ບ້ານບໍ່ນາງົວ ເມືອງຈັນທະບູລີ ນະຄອນຫຼວງວຽງຈັນ. ຖ້າວ່າໃຜເບິ່ງວິດີໂອນີ້ ແທັກໄປຫາໝູ່ຫາຄູ່ ເຊບວິດີໂອນີ້ໄວ້ ແລ້ວພວກເຈົ້າມາຕາມວິດີໂອນີ້ໄດ້ເລີຍ. ຂ້ອຍຊິເລີ່ມແຕ່ບ້ານໜອງທາເດີ ບ່ອນທີ່ຂ້ອຍຢູ່ນີ້ ຢູ່ທາງຫຼັງຂ້ອຍນີ້ຈະແມ່ນບ້ານຈັດສັນໂຕບຶງໜອງທາເດີ. ຫຼັງຈາກທີ່ເຈົ້າຂີ່ກາຍໂຕບ້ານຈັດສັນບຶງໜອງທາມາ ຢູ່ບ່ອນນີ້ລະມັນຊິມີສາມແຍກຢູ່ນີ້ເດີ ມີປ້ອມຕຳຫຼວດແບບນີ້. ຖ້າວ່າເຈົ້າລ້ຽວຂວານີ້ແມ່ນໄປຫ້ວຍຫົງ ໄປໜອງທາ, ແຕ່ວ່າເຮົາຊິລ້ຽວຊ້າຍໄປທາງດອນແດງ ໄປທາງດົງປາແຫຼບເດີ. ແຕ່ວ່າບໍ່ຮອດ ລ້ຽວຊ້າຍມາໜ້ອຍໜຶ່ງ. ໂຕນີ້ຈະເປັນວັດບ້ານດອນແດງເດີ. ນີ້ແຫຼະ ກາຍວັດບ້ານດອນແດງມາໜ້ອຍໜຶ່ງ ມັນຊິມີຮ່ອມຢູ່ເບື້ອງຂວາມືນີ້ແຫຼະ. ເຈົ້າເຂົ້າຮ່ອມນີ້ ລ້ຽວຂວາເຂົ້າໄປເລີຍ. ທາງເຂົ້າມາຈະເປັນປະມານນີ້ເດີ ປູຢາງແບບນີ້ເລີຍ ທາງບໍ່ໄດ້ຍາກ. ລະຫຼັງຈາກນີ້ແມ່ນໃຫ້ຂີ່ຊື່ໄປເລື້ອຍໆເລີຍເດີ. ຫຼັງຈາກທີ່ເຈົ້າລ້ຽວຂວາເຂົ້າຮ່ອມມາແລ້ວ ບໍ່ໄດ້ເຂົ້າຮ່ອມໃດອີກເດີ ໃຫ້ເຈົ້າຂີ່ຊື່ມາເລື້ອຍໆ ຈົນມາຮອດທາງໂຄ້ງໂຕນີ້. ນີ້ ຮອດທາງໂຄ້ງໂຕນີ້ລະແມ່ນໃຫ້ໂຄ້ງໄປຕາມທາງນີ້ເລີຍ. ໂຄ້ງມາຕາມທາງລະແມ່ນໃຫ້ຂີ່ຊື່ໄປເລື້ອຍໆອີກເດີ. ຫຼັງຈາກເຈົ້າມາຮອດສີ່ແຍກ ໂຕນີ້ຈະເປັນສີ່ແຍກໂຮງຮຽນບ້ານບໍ່ນາງົວເດີ ແມ່ນໃຫ້ເຈົ້າຂີ່ໄປຊື່. ທາງເບື້ອງຂວານີ້ຈະເປັນວັດ ແລ້ວທາງເບື້ອງຊ້າຍນີ້ຈະເປັນໂຮງຮຽນມັດທະຍົມບ້ານບໍ່ນາງົວ ແມ່ນໃຫ້ຂີ່ໄປຊື່ເດີ. ຂີ່ມາຊື່ນີ້ມັນຈະເປັນທາງດິນແດງແບບນີ້ ຂີ່ມາໜ້ອຍໜຶ່ງລະມັນຊິມີສາມແຍກແບບນີ້ ໃຫ້ເຈົ້າລ້ຽວຂວາເດີ. ຢູ່ປ້າຍບ່ອນສາມແຍກນີ້ ມັນຈະມີປ້າຍສວນດອກຕາເວັນຢູ່ນີ້ ໃຫ້ເຈົ້າລ້ຽວຂວາມາ ລ້ຽວຂວາມາໜ້ອຍດຽວ ກະເຫັນປ້າຍບ່ອນລົດຄັນສີຂາວນີ້ອອກມາເລີຍ. ເຈົ້າລ້ຽວຂວາມາໜ້ອຍໜຶ່ງ ເຈົ້າກະຊິເຈີປ້າຍແບບນີ້ ປ້າຍທີ່ເປັນປ້າຍ ຈະເປັນປ້າຍທີ່ເຂົາເຈົ້າຂຽນເອົາດອກ ເຂົາເຈົ້າຂຽນວ່າສວນດອກຕາເວັນປ່ານ້ອຍ. ເຮົາກະຂີ່ເຂົ້າມາເລີຍ ຂີ່ເຂົ້າມາມັນຈະເປັນໜອງແບບນີ້ເດີ. ສຳລັບສະຖານທີ່ຈອດລົດແມ່ນຈະຍັງບໍ່ທັນມີຫຼາຍປານໃດ ທາງເຂົ້າມາກະຊິເປັນແບບນີ້ ລະກະຊິມີໜອງ ນີ້ ຂີ່ເຂົ້າມານີ້ ບ່ອນລົດໃຫຍ່ກະສາມາດຈອດຢູ່ເດີ່ນໂຕນີ້ ຂີ່ເຂົ້າມານີ້ກະຊິຮອດສວນດອກຕາເວັນແບບນີ້ເລີຍ. ໂຕນີ້ຈະເປັນບໍລິເວນໜ້າສວນເດີ ບ່ອນນັ່ງກະຊິມີສະໄຕແບບນີ້ ຈະເປັນເຟືອງແບບນີ້. ຢູ່ສວນດອກຕາເວັນບ່ອນນີ້ຫັ້ນ ນອກຈາກຈະມີດອກຕາເວັນແບບນີ້ໃຫ້ຊົມແລ້ວ ເພິ່ນກະຍັງມີຕົ້ນກ້າ ຕົ້ນອ່ອນ ຕົ້ນນ້ອຍຈຳໜ່າຍນຳເດີ. ຖ້າວ່າໃຜຢາກໄດ້ໄປປູກຢູ່ເຮືອນ ແບບປະດັບເຮືອນຈັກສີ່ຫ້າຕົ້ນຫຍັງປະມານນີ້ ກະສາມາດຊື້ກັບໄປປູກຢູ່ເຮືອນໄດ້. ມີພຽງແຕ່ເກັບຄ່າບໍລິການເຂົ້າມາຄົນໜຶ່ງແມ່ນ 10,000 ກີບເທົ່ານັ້ນ. ແລ້ວຢູ່ນີ້ຈະມີບ່ອນນັ່ງໃຫ້ເລັກໆນ້ອຍໆເດີ ເພາະວ່າເພິ່ນກຳລັງເປີດໃໝ່ ກຳລັງຈັດສັນພື້ນທີ່ ກຳລັງຕົບແຕ່ງທຸກສິ່ງທຸກຢ່າງໃຫ້ມັນອອກມາດີທີ່ສຸດ ເພື່ອໃຫ້ຄົນມາເຂົ້າມາຊົມ ໄດ້ບັນຍາກາດ ໄດ້ຄວາມສວຍງາມຂອງສວນດອກຕາເວັນແຫ່ງນີ້. ແນະນຳໃຫ້ພວກເຈົ້າມາຕອນແລງ ຕອນແດດລົງ ຕອນແສງໜ້ອຍ ມັນຈະງາມ ລະກະຈະບໍ່ຮ້ອນ.